ອ້ຍ ພໍ່ອຸ່ນ. ອຸ້ຍ ເກືອບຕາຍ. ອຸ້ຍ ມັນລື່ນເດ້. ເຮີ້ຍ ຖືກບໍ່? ບໍ່. ໄດ້ຖືກແຂ້ງບໍ່? ບໍ່ໄດ້ຖືກ. ເກືອບໄດ້ກິນນີ້ລະ. ມັນປຽກເດ້. ໂອ້ ພໍ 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 ພໍ. ວ່າ ຢ້ານເດ້. ບໍ່ ບໍ່ ບໍ່. ເລື່ອງນີ້ມັນບໍ່ອັນນັ້ນ. ໂອ້ ເກືອບແຂ້ງຂາດ. ເອົາເນາະ ເປັນຈັ່ງໃດ ມາບັດນີ້ຄືວ່າເຫັນກະຕູບ ພີ່ນ້ອງເອີຍ ເຫັນເປັນກະຕູບເຕີະແລ້ວບັດນີ້. ໂອ້ຍ ເພິ່ນຊິຍ້າຍມາພີ້ລະບໍ່ ຫຼືວ່າຈັ່ງໃດນີ້ເນາະ? ສົງໄສຊິຍ້າຍມາຢູ່ຖາວອນນີ້ເດ້ນີ້ເນາະ. ເພາະວ່າຢູ່ຫັ້ນກະ ລາວວ່າຊິອອກຢູ່ ລາວວ່າເນາະ ໂຈນກະລັກຂີ້ລັກຂີ້ຂະໂມຍເນາະ. ໃຜເດ້ເຮັດນີ້ເນາະ? ອັນນີ້ເຮັດບ່ອນໜຶ້ງເຂົ້າບໍ່ ຫຼືວ່າຈັ່ງໃດເນາະ? ເອົາ ພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ພໍດີບ່າວບຸນແນມເຫັນ ກໍເລີຍຂຶ້ນມາຖາມຂ່າວທາງນີ້ກ່ອນເນາະ. ໂອ້ ເພິ່ນເຮັດລະບົບເດ້ນີ້ເນາະ. ນີ້ ບັດໂຕນີ້ບັດບໍ່ມີແນວມຸງບໍ່ບັດນີ້? ອັນນີ້ນະເນາະ. ໂອ້ ໂຕນີ້ກໍປຽກໝົດແລ້ວນີ້. ມາທາງນີ້ກ່ອນ. ໂອ້ ມັນຊິບໍ່ປຽກເບິດບໍ່ນີ້ເນາະ? ບໍ່ ສະຫຼຸບຊິເຮັດບ່ອນຫຍັງນີ້ນະ? ບ່ອນໜຶ້ງເຂົ້າ ບ່ອນເຮັດກິນ. ບ່ອນໜຶ້ງເຂົ້າ. ໂດຍ. ມັນຊິເປັນຕາຢູ່ບໍ່ບ່ອນນີ້? ກໍບໍ່ຮູ້ຄືກັນແຫຼະ. ຝົນຕົກມາມັນກໍປຽກໝົດແລ້ວນີ້ນະ ນ້ຳມັນອັ່ງນີ້ເນາະ. ແມ້ແຕ່ຊິຈຸດໄຟຕົ້ມໝີ່ກໍຍັງຍາກເດ້ນີ້ນະ. ວ່າຊິກິນໝີ່ບໍ່? ໂອ້ ກຳຈຸໄຟຢຸດ ຈຸໄດ້ນີ້ກໍຊິກິນຢູ່ນີ້. ມັນບໍ່ມີເຂົ້າກັບໄຟນະຫວາ? ໂອ້ຍເນາະ ອັນນີ້ຟືນນີ້ເອົາມາແຕ່ໃສຊະນີ້? ມາແຕ່ເຮືອນພຸ້ນບໍ່? ບໍ່ ແມ່ໃຫ້. ລາວໄປຂົນມາມື້ນີ້ບໍ່? ຫ້ວຍ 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 ຟ້າວກວ່ານີ້ເນາະ. ເອົາ ອັນນີ້ຟັນຟືນໄວ້ມື້ນີ້ບໍ່ ຫຼືວ່າມື້ອື່ນ? ສະບາຍດີ ສະບາຍດີ. ເອົາ ນີ້ໄມກ່ອນ ຊິໄດ້ຖາມນີ້ ຈັ່ງໃດ ເປັນໄປມາຈັ່ງໃດ ຈັ່ງໄດ້ເຮັດກະຕູບບາດນີ້ເນາະ? ຊິວ່າໜຶ່ງແບບນີ້ ຢູ່ນີ້ຖາວອນນະບໍ່? ໂດຍ. ບາດນີ້ ອັນນີ້ທາງພໍ່ກັບແມ່ກໍຊິມາຢູ່ແບບປະຈຳບໍ່ບາດນີ້ ຫຼືວ່າແນວໃດ? ພໍ່ຍັງເຝົ້າໂຮງງານຢູ່ ຍັງຊິອອກ ວ່າຊິອອກແຕ່ໂຮງງານນະ. ຊິອອກມື້ໃດ? ກະຍັງບໍ່ຮູ້ ຖ້າຫົວໜ້າມາກ່ອນ. ອັນວ່າ ອັນທີ່ຜ່ານມາເຮັດ ອັນວ່າເຝົ້ານີ້ໄດ້ເງິນແລ້ວບໍ່? ບໍ່ໄດ້. ຮະ? ບໍ່ໄດ້ 3-4 ເດືອນແລ້ວ. 3-4 ເດືອນຍັງບໍ່ໄດ້ເງິນ? ໂດຍ. ເວົ້າແນວໃດກັນ ເວົ້າງ່າຍ ຄົນລັກກໍໃຫ້ເຮົາຮັບຜິດຊອບ. ຮະ? ຄົນລັກກໍໃຫ້ເຮົາຮັບຜິດຊອບອີກ. ກໍຄືອັນເພິ່ນມາລັກມື້ນັ້ນເດ້ ເຮົາໄດ້ຮັບຜິດຊອບຫຍັງບັດນີ້? ລາວບອກວ່າຄັນເຈົ້າຊິອອກກໍອອກບໍ່ໄດ້ ເພາະວ່າເຄື່ອງມັນເສຍໝົດແລ້ວ. ອ້າວ ເຮົາບໍ່ໄດ້ເປັນຄົນເຮັດເສຍ ເຮົາບອກແລ້ວເຈົ້າ ເຈົ້າກໍບໍ່ຟັງ ເຈົ້າບອກວ່າຢ່າມັນ. ເຮົາບອກແລ້ວ ໂຕຄົນເຮົາກໍຮູ້ແລ້ວ ເຮືອນມັນເຮົາກໍຮູ້ແລ້ວເດ້. ຫຼັກຖານກໍມີ ເຮົາຖ່າຍໄວ້ ແຕ່ບໍ່ເຫັນໜ້າມັນ ຖ່າຍແຕ່ຂ້າງຫຼັງ. ບັດນີ້ລະເຮົາຊິອອກ ແຕ່ຄົນນະຈື່ແລ້ວ ເຮົາຊິອອກແລ້ວ ໜ້າມັນຊັດເລີຍ ມັນອອກມາຢູ່ນອກໜຶ່ງ. ບໍ່ແລ້ວ ເຮົາຊິອອກນະ ເຈົ້າຂອງອັນໂຮງງານນີ້ ຫົວໜ້ານີ້ເພິ່ນບໍ່ຢາກໃຫ້ອອກ. ແມ່ນ. ເພິ່ນວ່າຂອງໃນໂຮງງານຖືກລັກແລ້ວ. ແມ່ນ. ຈັ່ງໃດເຮົາກໍອອກຢູ່ແລ້ວ ເພາະວ່າເຮົາບໍ່ໄດ້ເປັນຄົນເຮັດເສຍເນາະ. ເຮົາບອກແລ້ວ ເຈົ້າກໍບອກວ່າຢ່າມັນ ໃຫ້ໄລ່ໂຈນຊື່ໆ ບອກວ່າໃຫ້ໂຈນໜີຊື່ໆ ແບບນັ້ນ. ຈັ່ງໃດມັນຂ້າເຮົາ. ບັດນີ້ກໍເລີຍອັນວ່າເຮັດບ່ອນຕຽມໜຶ້ງເຂົ້າເນາະ. ໂດຍ. ໃຜເຮັດຊະນີ້ນະ? ແມ່ເຖົ້າ. ພໍ່ ໂອ້ຍ ພໍ່ອຸ່ນ. ອຸ້ຍ ເກືອບຕາຍ. ອຸ້ຍ ມັນລື່ນເດ້. ເຮີ້ຍ ຖືກບໍ່? ບໍ່. ໄດ້ຖືກແຂ້ງບໍ່? ບໍ່ໄດ້ຖືກ. ເກືອບໄດ້ກິນນີ້ລະ. ມັນປຽກເດ້. ໂອ້ ພໍ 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 ພໍ. ວ່າ ຢ້ານເດ້. ບໍ່ ບໍ່ ບໍ່. ເລື່ອງນີ້ມັນບໍ່ອັນນັ້ນ. ໂອ້ ເກືອບແຂ້ງຂາດເນາະ. ໂອ້. ນີ້ ເອົ້າ ເນາະ ໄດ້ຄູ່ລະວ່າຊັ້ນນີ້ ເນາະ ລະວ່າບໍ່ໄດ້ ແຕ່ວ່າເຮັດ ໂອ້ ອັນນີ້ຕະປູເນາະ ຕ້ອງວາງລຽບເດ້ນີ້. ເອົາຕະປູນີ້ອອກນີ້ເນາະ. ບ່ອນນີ້ນີ້ ນ້ຳມັນຊິໄຫຼລົງມານີ້ນີ້ ຝົນຕົກ. ຕາມຈິງຕ້ອງຫາເອົາຂີ້ດິນມາຄູນໃສ່ ຖ້າວ່າຊິຈູດໄຟໜຶ້ງເຂົ້າຢູ່ນີ້ນະ. ຖ້າຝົນຕົກມາກໍປຽກ ໄຟມອດເບິດເນາະ. ເພາະວ່າເນີ້ຍ ອັນມຸງນີ້ກະ ແລ້ວເບາະອັນມຸງນີ້ຍັງໄຄຢູ່ ໂຕນີ້ມັນຊິເຂົ້ານີ້ ມັນຊິໄຫຼລົງມານີ້ ມັນໄຫຼເຂົ້າມານີ້ເບິດ. ສະແດງວ່າຕອນນີ້ນັ້ນຍັງບໍ່ໄດ້ໜຶ້ງເຂົ້າຢູ່ນີ້ປະຈຳ ມີແຕ່ວ່າບາງຄັ້ງບາງຄາວ. ອັນວ່າມາໜຶ້ງເຂົ້ານີ້ນີ້ນະ. ໂດຍ. ຍັງບໍ່ໄດ້ແຍກມາເຕັມໂຕ. ແຕ່ມື້ນີ້ນະ ວ່າຊິໜຶ້ງເຂົ້າຢູ່ນີ້. ຊິໜຶ້ງຢູ່ນີ້ບໍ່? ໂດຍ. ຊິມາຢູ່ນີ້ ມາຢູ່ນີ້ແລ້ວບໍ່ນະ? ມາຢູ່ພຸ້ນແລ້ວເຂົ້ານະ ກໍມາໜຶ້ງຢູ່ນີ້ ເຂົ້າຢູ່ພຸ້ນແຫຼະ. ໂດຍ. ຊິຈຸຕິດຢູ່ບໍ່ໄຟນີ້? ຕິດຢູ່. ພື້ນກໍປຽກ ອັນນັ້ນກໍປຽກເນາະ. ຄຳບໍ່ອັນນ່າ ເກັບເສດໄມ້ໃສ່ກະເປົາໄວ້ ໄວ້ຕາລ່າງ ມັນຈັ່ງແຫ້ງ ເຮົາຈັ່ງຈຸໄຟແລ້ວມັນຈັ່ງອັນວ່າຕິດງ່າຍເນາະ. ແລ້ວບັດນີ້ພໍ່ເຈົ້າຊິອອກມື້ໃດ ເດືອນໃດເພິ່ນໃຫ້ອອກ? ກໍຍັງບໍ່ຮູ້. ຮະ? ເຮົາກໍຍັງບໍ່ຮູ້ຄືກັນ. ອັນເຈົ້າຂອງໂຮງງານ ເຈົ້າຂອງ ອັນຫົວໜ້າຊື່ຈັ່ງໃດ? ຢູ່ຫ້ວຍສານ. ຢູ່ບ້ານຫ້ວຍສານນີ້ ເພິ່ນເຮັດຫຍັງ ເຈົ້າຂອງ? ເພິ່ນກໍມີແຕ່ແປພາສາ ແລ້ວກໍອັນນັ້ນ ບໍ່ແມ່ນຫົວໜ້ານະ ຫົວໜ້າແທ້ໆພຸ້ນ ຢູ່ເມືອງຈີນພຸ້ນ. ແລ້ວຫົວໜ້າມື້ນັ້ນລາວກໍມາຢູ່ແຕ່ເມືອງຈີນນະ ແລ້ວລາວກໍກັບໄປອີກ ລາວຊື້ແສງໂຊລາເຊວມາຕິດໄວ້ເດ້ ແລ້ວລາວກໍເມືອບ້ານຄືນ. ແລ້ວຄົນບໍ່ໃຫ້ອອກນີ້ຄົນໃດ? ຄົນທີ່ພາສາແປຫັ້ນແຫຼະ. ອັນລົດຕົກມື້ນະ? ແມ່ນ. ອັນລົດຕົກ ອັນຂຸມມື້ນັ້ນບໍ່? ແມ່ນ. ເພິ່ນວ່າຍັງບໍ່ໃຫ້ອອກບໍ່? ແລ້ວເພິ່ນໃຫ້ເຮັດແນວໃດຍັງບໍ່ໃຫ້ອອກ? ກໍຍັງບໍ່ຮູ້ຄືກັນ. ເພິ່ນຊິຈ່າຍເງິນເຮົາບໍ່? ອັນທີ່ຜ່ານມາທັນໄດ້ເງິນ. ໂອ້ຍ ເມື່ອຍເດ້ ເນາະ. ເອົາ ມາພີ້ຊັ້ນເນາະ ມາຫານັ່ງພີ້ລະ ລ້າງມືກ່ອນ. ອັນນີ້ຄືບ່ອນທີ່ຈະໜຶ້ງເຂົ້າ ພີ່ນ້ອງເອີຍເນາະ. ແຕ່ວ່າສະພາບເບິ່ງແລ້ວ ນ້ຳຊິໄຫຼເຂົ້ານີ້ ຄຳວ່າມັນສູງກວ່ານີ້ກໍໄຄຢູ່ເນາະ. ຄຳວ່າຍ້າຍມາເບິດທັງຄອບຄົວພໍ່ແມ່ເນາະ ຖ້າໄດ້ອອກມາເບິດກໍແມ່ນໄດ້ຢູ່ພີ້ແຫຼະເນາະ. ເຂົ້ານ້ຳຈ້ຳປາ ທຸກສິ່ງທຸກຢ່າງນະ ເຮົາຕ້ອງແຍກມາເບິດເນາະ. ມັນ ໂດຍ ມີຫຍັງກໍແມ່ນກິນໃຜກິນມັນນະ ພີ່ນ້ອງເນາະ. ເອົາ ອັນນີ້ຂີ້ດິນແຮ່ນີ້ຖືວ່າອອກມາໃສ່ແຖວນີ້ ຝົນຕົກມາກະບໍ່ໄຫຼເຂົ້າປານໃດບັດນີ້ເນາະ. ອັນກົດຕິດຕາມແລ້ວເວີຍ ອັນກົດຕິດຕາມແມ່ນຫຍັງເລີ. ເອົາເນາະ. ໂອ້ ທາງແຕງກິງ ສະບາຍດີ. ໄປນັ່ງ ຫຍັບໄປນັ່ງໃກ້ກັນພຸ້ນ. ກໍໄດ້ນັ່ງມາ. ບ່າວອຸ່ນ ເຈົ້າຊິນັ່ງໃສ? ບໍ່ມີແຫຼະ ນັ່ງນີ້ແຫຼະ ເຮົາບໍ່ມີກັນເນາະ. ອັນນັ້ນ ນີ້ ນັ່ງໂຕະນີ້ແຫຼະເນາະ. ຕົກເບິດມື້ເບິດເວັນ ຝົນກໍໄດ້ເນາະ. ໂດຍ. ບໍ່ຢຸດບໍ່ຢ່ອນ. ມື້ວານນີ້ຈັບໂຈນໄດ້ບໍ່? ຈັບໄດ້. ອັນ ຈາລາວລາວໄປ ອັນໂຮງງານໄປນັ້ນບໍ່? ຖາມພໍ່ເຈົ້າບໍ່ ຫຼືວ່າແນວໃດ? ລາວໄປຖ່າຍຄລິບຢູ່ນີ້ນະ. ຮະ? ໂດຍ. ເນາະ ໄປອັນເບິ່ງອັນວ່າໂຈນເພິ່ນລັກຫັ້ນບໍ່? ໂດຍ. ສ່ວນໃດແດ່ເພິ່ນເອົາໄປ? ໝົດເລີຍ ອັນນັ້ນ ຫ້ອງອັນນັ້ນ ຫ້ອງໂຕໜຶ່ງນະ. ຫ້ອງໃດ? ມັນທະລຸໝົດເລີຍນີ້ ມັນທະລຸໝົດເລີຍ ເປັນຫ້ອງແບບເປົ່າເລີຍ ແບບວ່າເຂົາໃສ່ອັນນັ້ນເພດານເດ້. ມັນ ຂຶ້ນຢູ່ທາງເພດານເລີຍ. ມັນມ້າງເລີຍ. ບໍ່ແມ່ນຂຶ້ນທາງເພດານ ຂຶ້ນທາງອັນນັ້ນ ຂຶ້ນຢູ່ເທິງເລີຍ. ອັນນັ້ນຂຶ້ນຢູ່ເທິງເດ້. ມັນມີຢູ່ສອງຊັ້ນເນາະ. ໂດຍ. ເຂົາໃຊ້ເພດານນັ້ນ ມັນແບບສອງຊັ້ນ ເຂົາອັນນັ້ນມາ. ຄົນຜູ້ດຽວບໍ່ລັກນະ? ໂຈນມີຜູ້ດຽວນະ? ຜູ້ດຽວຫັ້ນແຫຼະ. ເກັ່ງເດ້ໂຈນນີ້ເນາະ ກ້າມານີ້. ທຳອິດນະ ມັນເຂົ້າຢູ່ໃນ ບ່ອນເຮົານັ່ງກິນເຂົ້າ ມັນກໍລັກບ່ອນນັ້ນນະ. ເວລາເຮົາຫັນຫຼັງແບບນີ້ ລາວກໍຕັດແລ້ວແຫຼະ ສາຍໄຟ ລາວເຫັນເຮົາລ້ຽວໄປທາງນີ້ ລາວກໍຫຼົບບ່ອນອັນນັ້ນ. ເພາະວ່າໄຟມັນບໍ່ໄດ້ມີ ມີແຕ່ໝໍ້ແບ່ງຈັ່ງຊີ້ເນາະ ມັນກໍຕັດສະບາຍ ບໍ່ໄດ້ຢ້ານໄຟຟ້າຊັອດ. ໄຟຟ້າກໍບໍ່ມີ. ໄຟຟ້າກໍບໍ່ມີ. ເວົ້າງ່າຍໆ ໝໍ້ແບ່ງໃຫຍ່ໆນັ້ນນະ ເຕະຍິງລີງຕາອັນ ກາຍເປັນ ຊິເປັນໝໍ້ແບ່ງຮ້າງນະບັດນີ້ ເພາະວ່າຊິໃຊ້ງານບໍ່ໄດ້. ຕະເວັນກັນໄປຊາວລີງບ້ານກະລາບ ກໍສ່ອງອັນນັ້ນຮູບມັນຕ່າງກໍ ໂດຍ ກໍຄອມເມັນທີ່ສ່ອງ. ແຕ່ວ່າຊິລາອອກມາ ແຕ່ວ່າເພິ່ນຍັງບໍ່ໃຫ້ອອກຕິ? ເພິ່ນເວົ້າມື້ໃດນະ? ມື້ເຊົ້ານີ້ບໍ? ໄດ້ຍິນພໍ່ນະເວົ້າ ຈັກ ເຮົາກໍບໍ່ຮູ້ຄືກັນ. ເພິ່ນໃຫ້ເຝົ້າແບບໃດບັດນີ້ ຖ້າວ່າເຮົາຢາກອອກ ເພິ່ນບໍ່ໃຫ້ອອກ? ກໍຍັງບໍ່ຮູ້. ຂອງເຫ່ຍເພິ່ນກໍວ່າເຮົາອັນນັ້ນອີກແລ້ວເນາະ. ອັນນີ້ຄືມັນເຝົ້າແບບນັ້ນຊື່ເດ້ ມັນບໍ່ໄດ້ວ່າແບບ ອັນວ່າ ມີຄວາມປອດໄພປານນັ້ນເນາະ ມັນກະເປັນໂຮງງານຮ້າງນະ ເວົ້າງ່າຍ ໆ. ນະບ່າວ ນະບ່າວ ຢາກເບິ່ງບໍ່ຮູບລາວ? ໂຈນນະ? ນີ້ ໃສນະ? ເຫັນໜ້າລາວອີກ? ບໍ່ ເຫັນແຕ່ຂ້າງຫຼັງໜ້າລາວ ເຮົາກໍເຫັນ ພໍ່ເຮົາຈັບເດ້. ຈັບແລ້ວບໍ່ນີ້ນະ? ນີ້ພໍ່ເຮົາເກາະແຂນລາວ ລາວບັກສູງໆ ນະ. ເບິ່ງ ອັນນີ້ຄືໂຈນບໍ່ນີ້ນະ? ຄົນບ້ານສະມູນນີ້. ຄົນບ້ານສະມູນ. ລາວອອກຈາກຄຸກຫຼາຍເທື່ອແລ້ວ. ເທື່ອນີ້ລາວອອກຈາກຄຸກນະ. ຈັກຄົນໄປຈັບລາວຊະ? ສຸກີ້ກັບພໍ່ຂ້ອຍ. ອອກຈາກຄຸກ ມັນເກືອບຊິແທງພໍ່ຂ້ອຍ. ອັນນີ້ນະ? ແລ້ວບັດນີ້ເຮົາເຮັດຈັ່ງໃດ? ມັນຍ່າງ ເຮົາກໍເຫັນ. ແລ້ວເຮົາເຮັດຈັ່ງໃດກັບຄົນໂຈນຄົນນີ້ນະ? ແລ້ວມັນ ເຮົາປະ ເຮົາບໍ່ໄດ້ຈັບມັນແລ້ວ ມັນກໍໜີ ເຮົາກໍບໍ່ກ້າຈັບໃຫ້ມັນນະ. ບ່ອຍລະບໍ່ນີ້ນະ? ນີ້ ຕອນພໍ່ຂ້ອຍເຈີມັນ. ນີ້ ພໍ່ຂ້ອຍເຈີມັນ. ໃຜ? ສຸກີ້ບໍ່ກ້າຖ່າຍນະ ເຮັດແບບນີ້ນະ. ຢ້ານ. ຢ້ານມັນແທງພໍ່ຂ້ອຍເດ້. ມີມີດບໍ່? ມັນມີໂຕລະບິດ ແລ້ວມັນຊິແທງພໍ່ຂ້ອຍ. ໂຕລະບິດ. ແມ່ນ ສຸກີ້ນະ ອັນນະ ເພາະສຸກີ້ນະຈັບດາວ ຈັບດາວຊື່ ຈັບຊື່ໆເດ້. ບ່ອນລະນຳດຶງຢາກປະປາຄືນ ຊັ້ນຢູ່ ບ່ອນເຮົາ ບ່ອນພວກວ່າລົດຄລິບແຕ່ກ່ອນນະ. ນີ້ມັນລະ ລະປົດເລີຍໝວກລະ ນີ້ລາຍລະ. ນີ້ລະ. ຈັບໄປແລ້ວກໍປ່ອຍຄືເກົ່າ ແມ່ນບໍ່? ຈັບໂຈນໄປປ່ອຍໂຈນ. ຈັບໂຈນປ່ອຍໂຈນ ຈັບເຂົ້າຄຸກກໍອອກຄືເກົ່າ. ຕອນຂ້ອຍຖ່າຍນີ້ ເຮົາກຳລັງຊິໄປເບິ່ງລາວນີ້. ມັດ ບໍ່ໄດ້ມັດເຊືອກມັດຫຍັງບໍ່? ບໍ່. ໃຜຊິກ້າມັດລາວນະ? ຮະ? ນີ້ຕອນເຮົາກຳລັງໄປ. ໃຜ? ເຮົາກຳລັງໄປຫາລາວ. ແລ້ວເຮົາກັບຄືນຂ້ອຍນະ. ນີ້ນະ ສອງຄົນນະຈັບໂຈນນະ. ເບິ່ງ ຈັບກໍປ່ອຍຄືເກົ່າ. ຂ້ອຍນະ ພໍ່ຂ້ອຍນະລັດທາງນັ້ນ ສຸກີ້ລັດທາງນີ້. ມັນກໍເລີຍບໍ່ມີທາງໜີ. ກໍຄືເກົ່າເນາະ ປ່ອຍຄືເກົ່າ ບໍ່ມີ ຈັບໂຈນກໍປ່ອຍໂຈນ. ບໍ່ມີຄວາມໝາຍແລ້ວແບບນີ້ເນາະ. ນີ້ເບິ່ງນີ້ ສຸກີ້ ມັນຖ່າຍໄວ້ ເກັບໄວ້ເປັນຫຼັກຖານ. ເອົາ ໂຈນ ເບິ່ງຍ່າງມາຄ່ອຍໆ ໄດ້ຍິນສຽງມັນແອບ. ໂຈນປຸ້ນສາຍໄຟ. ເບິ່ງນີ້ເຮົາຊິຖ່າຍ. ເບິ່ງນີ້ ສຸກີ້ຈັບດາວ. ຂະນະຕອນເວັນເດ້ນີ້ເນາະ. ນີ້ ບໍ່ແມ່ນຫ້ອງນີ້ ນີ້ຫ້ອງອາວິດນີ້ ຫ້ອງນີ້ນະ. ໂອ້ ປານນັ້ນ ນີ້ໝ່ອງສຸກີ້ຢືນເລີຍ ມັນລັກ. ປານນັ້ນຈຸເຈົ້າຍັງໄປເຝົ້າ ໄປເຝົ້າແທນ ອັນຕະລາຍເລີຍ ເດັກນ້ອຍຜູ້ຍິງເນາະ ສອງສາມຄົນ ມີແຕ່ເດັກນ້ອຍ ບໍ່ຈັກຄວາມເຫັນນະ. ເຂົາມາເອົາຫຍັງກໍມີແຕ່ມາໃຫ້ເຂົາເອົາໄປໂລດແຫຼະ. ເຂົາກໍຢູ່ຊື່ໆນະ ຢູ່ຊື່ໆແລ້ວ ບໍ່ມີທາງໜີ ໜີເຂົາກໍຕາມທັນຄືເກົ່າເນາະ. ມັນບໍ່ຈັກຄວາມເຮັດຊ່ຳນາ ຄຳວ່າໂຈນ ຂີ້ລັກ ຫ້ອງນ້ຳເດ້ ຕະບອ ຄຳວ່າໂຈນຂີ້ລັກຂີ້ໂມຍນະເນາະ. ເອົາ ມີແຕ່ວ່ານັ້ນແຫຼະເນາະ ຖ້າວ່ານັ້ນກໍຈັ່ງອອກມາ. ຝົນມືດມາອີກແລ້ວ ເບິດມື້ເບິດເວັນ ມາແລງນີ້ຕົກເບິດຄືນອີກນີ້ ບໍ່ຢຸດບໍ່ຢ່ອນ ຝົນເອີຍເນາະ. ຕົກແທ້ຕົກວ່າພີ່ນ້ອງເອີຍ ຕົກຢ່າງດຽວເລີຍ ກໍເລີຍມາເຮັດກະຕຸບອັນນ່າ ອັນນີ້ກະກຽມໝ່ອງເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳເນາະ ແຕ່ວ່າຍັງບໍ່ໄດ້ອອກມາເນາະ. ນີ້ແຫຼະ ນີ້ກະງາມ ເທພື້ນເດ້ ລາວເອົາຂີ້ດິນອັນນັ້ນມາໃສ່ນີ້ກະນ້ຳກໍບໍ່ເຂົ້າປານໃດເນາະ ຝົນຕົກມາມັນກໍໄຫຼລຸໄຫຼລວງພຸ້ນເລີຍ. ມັນຍັງເຫຼືອແຕ່ຫ້ອງນ້ຳອີກແລ້ວນີ້ເນາະ ເຈັບທ້ອງລຳບາກອີກແລ້ວນີ້. ຫ້ອງນ້ຳຫ້ອງໃນ ແລ່ນໄປພຸ້ນກໍໄກຄັບ ມາພຸ້ນກໍຮູ້ສຶກວ່າຈຸ້ຍຈຸ້ຍເລີຍນີ້ ໄປພຸ້ນກໍໄກເດ້ ໄປກໍແມ່ນລົງເລີຍນະ. ທາງນັ້ນເພິ່ນຂຸດຫ້ອງນ້ຳບໍ່ນັ້ນນະ? ແມ່ນ. ຂຸດຂຸມຫ້ອງນ້ຳທາງນີ້ເນາະ ຫ້ອງນ້ຳອອກນີ້ເພິ່ນເນາະ. ຊ່າງເພິ່ນໄດ້ມາດຳເນີນການທາງນີ້ກໍໄດ້ ໃກ້ລະ ເພິ່ນກໍມາດຳເນີນການ ເພິ່ນມາກໍບໍ່ໄດ້ເຫິງເດ້ນີ້ ຄາວດຽວນີ້ກໍໄດ້ ວ່າຈົບເສັດສົມບູນເນາະ. ເອົາ ເບິ່ງໂຈນຢູ່ ເອົາ ຢ່າມັນ ພໍລະ ບໍ່ຕ້ອງເບິ່ງເນາະ ປ່ອຍມັນເດ້ ປ່ອຍມັນເດ້ ໂຈນກໍຊິເບິ່ງມັນຫຍັງເນາະ. ຮະ ສາວລ້ຽງ ສາວລ້ຽງບ້ານກະດັບ ວ່າໄອ້ ສາວເມືອງເຊໂປນ ບ້ານກະດັບ ເພິ່ນວ່າໂສດຢູ່. ບໍ່ ເບິ່ງນີ້. ເພິ່ນມາແຕ່ໃສນະ? ເພິ່ນເຮັດໃຫ້ເດ້. ໃຜເຮັດໃຫ້? ແບບລີງນີ້ເດ້. ຮະ? AI ເຮັດບໍ່? ລີງເຮັດໃຫ້. ໃຜເຮັດ? ລີງ. ໃຜເຮັດໃຫ້? ລີງ ໃຜວ່າເຮັດໃຫ້ດອກ. ແລ້ວໃຜເຮັດບາດນີ້? ລີງນີ້ເຮັດໃຫ້ເດ້ ຂ້ອຍຄອມເມັນລາວ ລາວເຮັດໃຫ້ຊື່. ເອົ້າ ລີງ ຄົນດັງເດ້. ນະບໍ່ ລີງ ມັນກໍຢູ່ໃນຕູ້ກົກໄມ້ເນາະ ມັນ ບໍ່ ຂ້ອຍເຮັດຄອນເທັນຊື່ເນາະ. ບໍ່ ເຂົາວ່າຄົນເຮັດໃຫ້ ບໍ່ແມ່ນລີງເຮັດໃຫ້. ເພິ່ນເຮັດແລ້ວເພິ່ນສົ່ງມາໃຫ້. ແມ່ນ. ເພິ່ນໃຊ້ AI ເຮັດແມ່ນບໍ່? AI ກັບລີງນີ້ເດ້. ບໍ່ແມ່ນລີງເຮັດໃຫ້. ໂດຍ. ລີງມັນຢູ່ໃນກົກໄມ້ ມັນຊິຈັບໂທລະສັບ. ໂອ້ ແລ້ວເນາະ ໃຜຊິຮູ້. ກິນຊິມຽງມານະ. ໂດຍ. ອິນທຳຫະ. ຄຳວ່ານັ້ນນະ ມີແຕ່ຫາແນວມາໃສ່ອີກ ໃຫ້ມັນຈັ່ງສູງຂຶ້ນ ບໍ່ໃຫ້ນ້ຳມັນໄຫຼເຂົ້າໄດ້. ຄຳວ່າ ໂດຍ. ຄຳວ່າໜຶ້ງແບບຖາວອນຫັ້ນນະເນາະ. ແຕ່ວ່ານີ້ ໜຶ້ງຢູ່ຊ່ວງນັ້ນກໍໄດ້ ຈັ່ງອັນນັ້ນເນາະ ຄວັນກຸ້ມໆ ບໍ່ດຳ ບໍ່ພໍດຳຍ້ອນເນາະ. ເຂົາບໍ່ໄດ້ອັນນັ້ນນະ ມີແຕ່ໜຶ້ງເຂົ້າຊື່ນະ ຄາວດຽວເລີຍ. ຄວັນໄຟອູດນີ້ຄັກເດ້ ອູດອັນວ່າແປ້ນນີ້ ມັນຈັ່ງອັນວ່າມອດບໍ່ກິນ. ເຂັ້ມຈັງ. ເນາະ ເອົາ ຄຶ້ມຟ້າຄຶ້ມຝົນມາອີກແລ້ວ ມີແຕ່ວ່າໄປຕໍ່ກ່ອນບາດນີ້ ພຸ້ນແຫຼະ ເຮືອນນ້ອງລັງ ໄປບໍ່? ມີໃຜຢາກໄປ? ໄປນຳ. ໄປນຳ. ເຮືອນນ້ອງລັງ. ເຮືອນໃຜ? ເຮືອນນ້ອງລັງ ຈັກ ເຮົາບໍ່ເຄີຍໄປນະບໍ່? ບ້ານໃດ? ເຮືອນນ້ອງລັງ. ຢູ່ໃສ? ຢູ່ພຸ້ນ ກະທາງບ້ານນ້ອງໄຊ ເນາະ. ບໍ່ເຄີຍໄປ ບໍ່ເຄີຍຮູ້ຈັກ. ເຮືອນລາວກໍຈົນຊິຫັກຄືກັນແລ້ວ. ໄດ້ບໍ່ສ່ຳເຮືອນຂ້ອຍແຕ່ກ່ອນນະ ແຕ່ລາວດີໜ້ອຍໜຶ່ງເນາະ. ລາວດີ ເຮືອນຂ້ອຍແຕ່ກ່ອນນະ ຈົນຢຽບໜ້ອຍໜຶ່ງກໍບໍ່ໄດ້. ຄັນຂ້ອຍຂຶ້ນແຕ່ກ່ອນນະ ຂ້ອຍກໍຄົງຊິພັງໄປເລີຍ. ໂດຍ ກະໜັກຢູ່ ເພາະວ່າລາວນອນນະ ໝ່ອງລາວນອນມັນຝົນຮົ່ວເດ້ ຝົນຕົກມາກໍນອນໄດ້ເຄິ່ງໂຕ ອີກເຄິ່ງໂຕປຽກ. ລາວຕ້ອງມານັ່ງ ນັ່ງຢາກນອນຢູ່ ຍາມຝົນຕົກຍາມໃດນີ້ລາວຢາກຮ້າຍ. ຮະ? ເອົ້າ ບໍ່ໄດ້ນອນ ບໍ່ໄດ້ນອນເດ້ ຝົນຕົກຢາກຮ້າຍເດ້ ເຮົາອົດຫຼັບ. ອາຍຸລາວຈັກປີນະບ່າວ? ກະສ່ຳໆກັນນີ້ແຫຼະ. ສູງສ່ຳກັນບໍ່? ຈັກປີສ່ຳໆກັນ? 13 13 ລາວໆດຽວກັນນີ້ແຫຼະ ເນາະ. ລາວກໍຫາ 13 ລາວກໍຫາກັນໃຫຍ່ປີນີ້ຄືກັນ. ຂ້ອຍບໍ່ຮູ້ຊິ ແຕ່ວ່າລາວມີອາຊີບເດ້. ອາຊີບຫຍັງ? ອາຊີບລ້ຽງງົວ ລ້ຽງງົວ ຫາໜໍ່ໄມ້ກັບມາ ລ້ວກໍໄປລ້ຽງງົວ ແຕ່ລະມື້ລາວຕ້ອງໄປຫາ ລາວບໍ່ໄດ້ໄປຮຽນບໍ່? ບໍ່ ບໍ່ໄດ້ຮຽນ. ລາວກໍບໍ່ຮຽນເນາະ. ຍາກລຳບາກນີ້ແຫຼະ ຕ້ອງເອົານ້ອງ ແມ່ກໍຫາໜໍ່ໄມ້ຂາຍຊີ້ເດ້. ຕອນນີ້ລາວກໍລ້ຽງງົວ ປ່ຽນກັນເນາະ ແຕ່ວ່າສ່ວນຫຼາຍກໍລາວນະໄປລ້ຽງງົວ. ແຕ່ກ່ອນເຮົາລ້ຽງແບ້. ເຈົ້າລ້ຽງແບ້ ເຄີຍລ້ຽງບໍ່? ເຄີຍ ແບ້ພັນເດ້. ແບ້ພັນ. ແບ້ຄົນອັນນັ້ນ ຄົນໄຮ່ເດ້. ຕົວໃຫຍ່ ແບບວ່າ ຕົວໃຫຍ່ ແບບວ່າອັນນັ້ນ ເຂົາອີ່ຕົນເຮົາ ເຂົາເລີຍໃຫ້. ແລະແບບເຂົາໃຫ້ພໍ່ເຖົ້າເດ້ ເຂົາລ້ຽງຊ່ອຍພໍ່ເຖົ້າ. ໂດຍ. ນ້າສາວເອີ້ນ ຕະຫຼົກ. ນ້າສາວເຮົາເອີ້ນອັນນັ້ນ ເອີ້ນພໍ່ສຸກີນະ ແບ້ນັ້ນນະ ລາວຄຸມພໍ່ເຖົ້າເລີຍ. ຕຸມຄຸມ. ເອີ ບໍ່ແມ່ນ ເຂົາເອີ້ນວ່າໃດ ມັນຕຳ ເອີ້ນວ່າຄຸມ. ໂດຍ. ມັນແລ່ນ ມັນຕຳພໍ່ເຖົ້າເລີຍ. ຂ້ອຍບໍ່ຮູ້ແບບໃດເຂົາເອີ້ນນະ ເຮົາກໍເວົ້າ. ເອົາເນາະ ໄປ ສຳລັບມີແຕ່ວ່າຄຳວ່ານັ້ນກໍມື້ໜ້າມື້ໃດ ຄຳວ່າຢາກໄປເບິ່ງສະພາບເຮືອນຊານລາວ ພາໄປເບິ່ງເນາະ ໄປເບິ່ງນຳກັນ ປະມານນັ້ນກໍໄດ້ເນາະ ໄປຫຼິ້ນແລ້ວໄປທຳຄວາມຮູ້ຈັກກັນໄວ້ກໍໄດ້ເນາະ. ໄປຈ້າ ມີແຕ່ວ່າບຸນກໍຊິໄປແລ້ວເດ້ ວັນນີ້ຝົນມາອີກແລ້ວນີ້ເນາະ ຢູ່ດີມີແຮງ. ໄປ ໂດຍ ສະບາຍດີ ສະບາຍດີເນາະ. ມື້ນີ້ຄືຊິບໍ່ໄດ້ໜຶ້ງເຂົ້າຢູ່ດອກມື້ນີ້ເນາະ ມັນ ຟືນບໍ່ແຫ້ງ ຟືນກໍບໍ່ແຫ້ງ ແລ້ວກະອັນນ່າ ກະໄຟກໍບໍ່ມີເນາະ. ໂອ້ ໄປໆ ຊະພີ່ນ້ອງເອີຍ ມີແຕ່ວ່າໄປແລ້ວເນາະ ພົບເຈີກັນໃໝ່ພີ່ນ້ອງເອີຍ ໄປ. ໂອ້ໂຫ ແມ່ ມືດມາອີກແລ້ວ ບໍ່ໄຫວແລ້ວ ຊັກຜ້າຈັກຊິແຫ້ງຫຼືບໍ່ ເນົ່າບໍ່ໄດ້ຈັກຢູ່ເຮືອນນະ ຍັງມັນບູດແລ້ວ ບໍ່ແຫ້ງ. ໄປຊະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ໄປໆ ຝົນຍິໆໆມາແລ້ວ.